ສຳລັບໃຜທີ່ເຕີມໄປແລ້ວບັດຟຣີບໍ່ໄດ້, ປັດຈຸບັນ GM ສົ່ງບັດຟຣີໃຫ້ທາງຂໍ້ຄວາມແລ້ວ ວັນທີ 20 ປະມານ 7-8 ໂມງ. ດຽວມື້ນີ້ຈະມາສຸ່ມບັດຟຣີ ແລ້ວກະເພັດອີກປະມານເກືອບ 2000 ເພັດ. ຮູ້ສຶກວ່າ ID ໃຫຍ່ເຮົານີ້ແຕ້ມອອກຍາກຂະໜາດ ບໍ່ຄື ID ນ້ອຍ. ຕອນນີ້ແຕ້ມເຮົາພໍແລກໄດ້ແຕ່ສອງໂຕ. ມາເບິ່ງຄລິບນີ້ວ່າມັນຈະແລກໄດ້ຮອດສາມໂຕບໍ່. ກິດຈະກຳໂຕນີ້ເຮົາຊິເອົາເບິດຫ້າໂຕຢູ່ແລ້ວ. ສາມໂຕແລກນີ້ອາດຈະໄດ້ງ່າຍໜ້ອຍໜຶ່ງ ເພາະວ່າມັນມີຕົວຟຣີມາຊ່ອຍ, ແຕ່ວ່າສອງໂຕສຸດທ້າຍນີ້ມັນບໍ່ມີຕົວຟຣີມາຊ່ອຍ ກໍອາດຈະເຈັບໜັກຢູ່ລາຄາເພັດ. ມາຖ້າຕິດຕາມນຳກັນວ່າຈະມີເວລາເຮັດຄລິບໃຫ້ເບິ່ງບໍ່ ເພາະວ່າຊ່ວງນີ້ຍັງວຸ່ນໆກັບຮ້ານຄອມພິວເຕີຢູ່ ເພາະວ່າປ່ອຍເຄຍອາໄຫຼ່ຄອມພິວເຕີອອກຫຼາຍ ຄົນກໍເລີຍພາກັນແຫ່ມາຊື້ຫຼາຍ ກໍເລີຍບໍ່ຄ່ອຍມີເວລາວ່າງ. ກ່ອງໂຕນີ້ກໍໂຄດເກືອນະ ເຮົາສຸ່ມ 500 ແຕ້ມໄປຮອບໜຶ່ງ ແລ້ວໂຕນີ້ຮອດ 1000 ແຕ້ມ ໄດ້ໂຕຊ້ຳອີກຮອບ 1000 ແຕ້ມ ໂຕ 500 ແຕ້ມມັນກໍໄດ້ຊ້ຳຄືກັນ ລວມເປັນ 1500 ແຕ້ມ ແລ້ວບໍ່ໄດ້ຫຍັງເລີຍ ໄດ້ແຕ່ແຕ້ມມັນມາ 200 ພໍດີຊ້ຳ 100 ເພັດ ສຸດທ້າຍພໍດີໄດ້ແຕ້ມຄົບແລກສາມໂຕ. ສາມໂຕນີ້ໃຊ້ເພັດທັງໝົດໄປປະມານ 8500 ເພັດ ຄັນຕີເປັນເງິນເຕີມຜ່ານຄູດາຊັອບກໍຊິເບິດປະມານ 3 ລ້ານ 7 ແສນ ຊິຕົກໂຕລະປະມານລ້ານສອງຫາລ້ານສາມ ກໍຖືວ່າຄຸ້ມຄ່າຢູ່ ເບິດບໍ່ຫຼາຍ ໂຕລະລ້ານສາມແສນກີບ. ຖ້ານ້ອງໆຄົນໃດເຕີມຜ່ານຮ້ານນອກກໍຈະໄດ້ເພັດຖືກ ກໍຊິເບິດປະມານໂຕລະລ້ານ ລ້ານເອັດ. ສາມໂຕແລກນີ້ອາດຈະໄດ້ລາຄາຖືກ ແຕ່ວ່າສອງໂຕສຸດທ້າຍນີ້ອາດຈະໜັກ ເພາະວ່າມັນບໍ່ມີຕົວຟຣີ ແລ້ວກໍດວງ ID ເຮົາໂຕນີ້ມັນບໍ່ຄ່ອຍດີແດ່ ຕົກໂຕລະປະມານ 3000 ເພັດ ຍ້ອນມັນມີຕົວຟຣີຊ່ອຍ. ຖ້າບໍ່ມີຕົວຟຣີກໍໂຕໜຶ່ງປະມານ 6-7,000 ເພັດ ຄັນດວງຊ່ວຍກໍປະມານ 8000 ເພັດ. ຄັນວ່າເບິດປະມານ 6 ຫາ 8000 ເພັດ ກໍຊິເບິດໂຕລະ 3 ລ້ານພຸ້ນແຫຼະ ຍ້ອນລາຄາເພັດມັນສູງແດ່ຊ່ວງນີ້. ມັນບໍ່ຄືສະໄໝແຕ່ກ່ອນ ເຕີມ 2 ລ້ານກໍໄດ້ແລ້ວ 10,000 ເພັດ ປັດຈຸບັນນີ້ 4 ລ້ານປາຍຈຶ່ງໄດ້ 10,000 ເພັດ. ຂະໜາດວ່າຊ່ວງນີ້ເງິນບາດລົງແລ້ວ ລາຄາເພັດກໍຍັງບໍ່ລົງຄືເກົ່າ. ເຮົາຄົນເຕີມກໍໄດ້ແຕ່ເຕີມຕໍ່ໄປ ບໍ່ມີສິດເວົ້າ. ຕໍ່ໄປຊິມີກິດຈະກຳຫຍັງມາອີກກໍມາຕິດຕາມເບິ່ງນຳກັນ ເພາະວ່າທາງເຮົາເອງກໍບໍ່ຄ່ອຍໄດ້ຕິດຕາມຂ່າວອີ່ຫຍັງດອກ ຄາເຮັດແຕ່ວຽກ ແລ້ວກໍວ່າງ ແລ້ວກໍຫຼິ້ນເກມອັດຄລິບ. ສ່ວນກິດຈະກຳໂຕ M6 ຫັ້ນ ເຮົາໄດ້ຄົບເບິດທຸກໂຕແລ້ວ ຕາມທີ່ເຮົາເຮັດຄລິບໄປຄລິບແລ້ວນີ້ແຫຼະ. ເສຍດາຍກິດຈະກຳໂຕ 11/11 ນີ້ມັນມາໜ້ອຍມື້ໂພດ 17-18 ມື້ ຄັນມັນມາຈັກ 30 ມື້ ຫຼື 2 ເດືອນ ຄືແຕ່ລະກິດຈະກຳມັນໄຄແດ່ ເພາະວ່າຄົນເຮັດວຽກຄືເຮົາມັນບໍ່ຄ່ອຍມີເວລາວ່າງ ດົນໆຈຶ່ງວ່າງເທື່ອໜຶ່ງ ວ່າງກໍບໍ່ຮອດ 30 ນາທີ ຊົ່ວໂມງໜຶ່ງແຕ່ລະມື້. ມັນບໍ່ຄືນ້ອງໆນັກຮຽນເນາະ ທີ່ມີເວລາວ່າງຫຼາຍ. ດຽວພວກໂຕໃຫຍ່ມາຫາເງິນເອງເປັນ ພວກໂຕກໍຊິເຂົ້າໃຈຄວາມຮູ້ສຶກອ້າຍ. ການເປັນເດັກນ້ອຍ ການເປັນນັກຮຽນດີສຸດແລ້ວໃນຊີວິດ. ຢ່າໄປໂທດພໍ່ແມ່ວ່າພໍ່ແມ່ບັງຄັບໄປໂຮງຮຽນ ເວລານັ້ນແຫຼະເປັນເວລາທີ່ຫາຄວາມສຸກໄດ້ງ່າຍ. ຄັນໄດ້ເຮັດວຽກຫາເງິນເອງແລ້ວ ຄວາມສຸກນີ້ຫາຍາກສຸດໆ. ອ້າຍຍັງຢາກຍ້ອນເວລາໄປຕອນຍັງນ້ອຍຢູ່ ທາງມີຄວາມສຸກ. ເງິນກໍບໍ່ໄດ້ຫາ ວຽກກໍບໍ່ໄດ້ເຮັດ ມີແຕ່ວ່າງມາແລ້ວກໍຫຼິ້ນເກມ ເບິ່ງກາຕູນ ເບິ່ງໜັງ ແລ້ວກໍໄປທ່ຽວນຳໝູ່. ສະນັ້ນແຫຼະ ນ້ອງໆແຕ່ລະຄົນຈົ່ງໃຊ້ຊີວິດໃຫ້ມີຄວາມສຸກ ຢ່າໄປຊີຣຽສ.